ສະບາຍດີ ຄອມພິວເຕີທິບທິກ ມື້ນີ້ເນາະ ເຮົາມາເບິ່ງວິທີໃນການຕັ້ງເວລາໃຫ້ກັບ Microsoft Word ຂອງເຮົາ. ໂອເຄເນາະ ເຂົ້າມາທີ່ຄອມພິວເຕີຂອງເຮົາ ບໍ່ວ່າເຮົາຈະໃຊ້ເປັນ Office 2013 ບໍ 2010 2016 ຫຼື 2019 ຫຼື 2021 ນີ້ເນາະ ກະບໍ່ມີບັນຫາເນາະ ໃນການທີ່ຈະຕັ້ງຄ່າ ເພາະວ່າການຕັ້ງຄ່ານີ້ແມ່ນຄ້າຍກັນເບິດ. ໂອເຄເນາະ ດັບເບິນຄລິກເຂົ້າໄປທີ່ Office ຂອງເຮົາ. ຫຼັງຈາກນັ້ນກະເຂົ້າທີ່ໜ້າຕ່າງການເຮັດວຽກຂອງເຮົາເນາະ. ໂອເຄ ໂຕນີ້ແມ່ນໜ້າຕ່າງຂອງ Microsoft Office ຂອງເຮົາ ໂຕນີ້. ເຮົາເຂົ້າມາຕັ້ງຄ່າຢູ່ທີ່ File ຈາກນັ້ນມາທີ່ Option. ໂອເຄເນາະ ມັນຈະ pop up Word Option ຂຶ້ນມາ ແລ້ວຈາກນັ້ນເນາະ ໃຫ້ເຮົາມາເບິ່ງຢູ່ທີ່ຄຳວ່າ Save ເນາະ. ໂຕນີ້ເຮົາຈະເຫັນວ່າມັນຂຶ້ນຢູ່ Save Auto Recover Information Every 10 Minutes ເນາະ ກໍຄືວ່າທຸກໆ 10 ນາທີມັນຈຶ່ງຈະເຊບໃຫ້. ຖ້າວ່າເຮົາຢາກຈະປັບການຕັ້ງຄ່າເນາະ ກໍຄືທຸກໆ 10 ນາທີ ເຮົາກໍຕ້ອງປ່ຽນໃຫ້ມັນເປັນປະມານ 1 ນາທີກໍພໍແລ້ວເນາະ. ແລ້ວຕົວທີສອງນີ້ເນາະ ຕົວທີສອງນີ້ກໍໝາຍເຖິງວ່າ ຖ້າວ່າຕົວທີ່ວ່າມັນ Auto Save ນີ້ ຊິໃຫ້ມັນໄປເຊບຢູ່ບ່ອນໃດເນາະ ກໍໃຫ້ເຮົາສັງເກດວ່າ ຖ້າວ່າມັນເຊບນີ້ເນາະ ມັນຈະເຊບໄປຢູ່ເສັ້ນທາງຕົວນີ້ເນາະ ຊ່ອງ C User ແລ້ວກໍຄອມຂອງເຮົາຕົວນີ້ ຂອງແຕ່ລະຄົນກໍແຕກຕ່າງກັນ. ໂອເຄເນາະ ຫຼັງຈາກທີ່ເຮົາຕັ້ງຄ່າພໍໃຈແລ້ວເນາະ ສຳລັບເວລາທີ່ເຮົາຕ້ອງການ ຈາກນັ້ນກໍມາກົດທີ່ໂອເຄ. ຕໍ່ໄປເນາະ ຖ້າວ່າຄອມຢູ່ຫ້ອງການເຮົາ ຫຼືວ່າເປັນຄອມເດສທັອບອີ່ຫຍັງຕ່າງໆ ຖ້າວ່າໄຟດັບບໍ ຫຼືວ່າມີເຫດສຸກເສີນອີ່ຫຍັງຕ່າງໆເນາະ ມັນກໍຈະເຊບໂອໂຕ້ໃຫ້. ລອງເອົາໄປປະຍຸກໃຊ້ເບິ່ງເນາະ ໃນຫ້ອງການ ໃນວຽກງານ ຫຼືວ່າໃນການເຮັດວຽກຕ່າງໆ ຢູ່ໃນໂຮງຮ່ຳໂຮງຮຽນ ຫຼືເຮັດວຽກອື່ນໆ ກ່ຽວກັບ Microsoft Office. ສຳລັບມື້ນີ້ຂໍຂອບໃຈ.